ສຳບາຍດີພີ່ນ້ອງ, ມື້ນີ້ຊິໄປຕະຫຼາດເນາະ ແລ້ວເອົາໝາກໂມນ້ອຍ ໝາກແຕງ ໝາກຖົ່ວມາຝາກ ມາໃຫ້ເຖົ້າແມ່ ແລ້ວເອົາຊອງມາແຜ່ບຸນບ້ານເຮົາເລີຍ. ໃຜຊິໄປອັນບ້ານປາແກ້ວເນາະ? ລົງ ຂີ່ລົດລົງໄປສູ່ເຮົາ. ຫຼານນ້ອຍ ລູກຂອງຫຼານເຫຼນ. ບໍ່ໄດ້ໄປນອນແລ້ວ ໄປນອນໃຜຊິຈ້ຳຄວັນເຂົ້າເດີ ຈ້ຳຄວັນເຂົ້າແລ້ວຈັ່ງຊິໄປ. ລູກຂອງລູກສາວເນາະ ເຫຼນເພິ່ນ ຈ້ຳແຕ່ເຊົ້າ. ແມ່ເພິ່ນເສຍ. ບັກແຊງວ່າ ເພື່ອມາຫຼານຢູ່ເບິດບໍ່ຄຸດ ມາຂີ່ລົດບໍ່ຄຸດໄປ ຂີ່ມາຫັ້ນນະ ຈ້ຳເອົາໄວ້ບໍ່ຄຸດ ຂີ່ລົດບໍ່ຄຸດໄປ. ລຸງເລ່ກັບລູກຊາຍດັງໄຟໃຫ້ຜິງຍາມໜາວ ເພາະວ່າເຜົາໂຕເອງ ໄຟໄໝ້ຕີນໂຕເອງ. ໄຟລະບໍ່ ບໍ່ລົງຄຸກໄຟ ໄຟລຸກທຶນໆ. ຄັນແມ່ນວ່າໄປລົງເອົາກະໂຕບຸກລົງຫັ້ນແຮງເຈັບຊີວິດເລີຍ. ໂຕມັນກະເຈັບແລ້ວ ຕີນມັນກະເຈັບ. ຄັນລົງຄຸກຫັ້ນແຫຼະ ມັນຊິໄໝ້ກະໂຕນັ້ນແຫຼະ ຫ້ອງນະໄຟ. ພີ່ອ້າຍເຮົາ ຜົວເອື້ອຍເຮົາເນາະພີ່ນ້ອງ ລາວເປັນອັນເບົາຫວານຂຶ້ນຕາ ແລະບໍ່ເຫັນຮຸ່ງ ໄຟໄໝ້ ຂໍອະນຸຍາດ ໄຟໄໝ້ຕີນ. ລູກຊາຍກໍມາເບິ່ງບາດເຮັດນອນ ໄໝ້ເບິດເລີຍ. ຕາພັດບໍ່ເຫັນຮຸ່ງ ລູກຊາຍໄປດັງໄຟໃຫ້ ເອົາຕີນໄປໃສ່ກອງໄຟ ບໍ່ຮູ້ເມື່ອວ່າຊັ້ນ ຈົນໄໝ້ເບິດ. ນະ ຫູກເຖົ້າແມ່ ຕຳຫູກ. ໝາກໂມນະ ເຮົາປິດໝາກແລກມັນຊື່ນະ. ເລ່ ມາດັງໄຟໃຫ້ພີ່ແດ່ ເລ່ ຫ້ຳ ມາດັງໄຟໃຫ້ພີ່ແດ່. ນັ້ນ ນ້ອງຊາຍມາ ເພິ່ນໃຫ້ເທົ່າໃດເນາະ? ນະ ແກ້ວ ສຸດ ຖອນແຂ້ວ ມັນເປັນຫຍັງແຂ້ວ? ທີ່ແນວເປັນ ໃຜພາເພິ່ນໄປ? ຢູ່ໃສອັນນັ້ນ? ຂີ່ລົດຈັກໄປນີ້. ຍັງອີນ້ອຍພາລູກມານອນຢູ່ບ້ານແຕ່ບໍ່ ສອງສາມຄືນບໍ່? ລູກໄຫ້ແລ້ວພາມາ ມາກາງຄືນ ເມື່ອເຫິງໂພດແລ້ວ ມັນໄຫ້ ໝາຊິລົ້ມຊິຕາຍ ເອົາມາແຕ່ເຊົ້າ. ມາ ແມ່ເຖົ້າຂຶ້ນມາແຕ່ວັດ ກໍເຫັນແມ່ ກິນເຂົ້າແລງແລ້ວ ມືດ ກູລົງວັດ ບັດມື້ມາແຕ່ວັດ ກໍເຫັນ ເອົ້າ ບໍ່ມາແນ່ລະ ມັນບໍ່ນອນ ມັນໄຫ້ ນີ້ໄຫ້ ໄຫ້ ໄຫ້ ເມື່ອເຄາະພຸ້ນເຄາະພີ້ ມັນໄຫ້ແຫຼະ ໄຫ້ອີ່ຫຼີລະ ເລີຍໄດ້ພາມາກາງຄືນ. ອີຫຍັງ? ສັ່ງນາງອອກ ກູຫາບໍ່ທັນຈ່າຍເງິນ ກູບອກວ່າເມື່ອໜຶ່ງກໍໄປຈ່າຍ 100 ໜຶ່ງ ບໍ່ໄດ້ຊື້ອອກມານະ ໂອ້ ບໍ່ຮື ບໍ່ຮື. ອ້າວ ກໍກູຂີ່ລົດກູມາ ມັນວ່າເຄເຄ ມັນວ່າ ບັດແລ້ວເພາະວ່າບໍ່ຮອດມື້ຮື ມື້ອື່ນ ມື້ຮືອີກຫຍັງ ໄດ້ລີມາກາງຄືນເຖິງ. ໂອ້ ເບິ່ງຊິໂທນຳກ່ອນ ໄຫ້ ໄຫ້ດີດອກ ມັນມາເອົາຢູ່ ເອົາຊິຮູ້ລະ ແມ່ນໄຫ້. ເອົາ ມັນພາກທີ່ນອນ ອາຍຸ ຊິໄປຄືນເງິນໝໍແລ້ວ 1,000 ໝໍຜູກແຂນບັກ ຜູກແຂນບັກແທັກເດ້. ເອົາໄປສົ່ງແມ່ນາງ ຕຳຫູກ. ໂອເຄ ອີດຳມາໂທຖາມວ່າເຂົາມາສົ່ງແລ້ວບໍ່? ຕຳຫູກ ຕຳດ້ວຍມືເນາະ ທໍຜ້າຂອງອີແມ່ພີ່ນ້ອງເນາະ ເຂົາຈະເອົາມາໃຫ້. ໂອເຄ ໂອເຄ. ອັນຫູກກໍບໍ່ແລ້ວທີ່ຄື ຈັກໜ່ອຍ ຕຳບໍ່ແລ້ວ ບໍ່ແລ້ວ 1,000 ແລ້ວລົງຕັ້ງແຕ່ວ່າ ອັນນີ້ເຮືອນເບົາລິ ອັນ ຮ້ານເບົາເລ່ຍັງບໍ່ແລ້ວເນາະ ເພິ່ນກໍຫາເງິນຜູ້ດຽວ. ໄຂ່ນີ້ ພາອີ່ລອຍໄປຊື້ລາບອາຫານເຂົາມາໃຫ້ກິນ ໄຂ່ເລີຍ. ອໍ ມີແຕ່ແນວເປັນເນາະ. ນີ້ນະພີ່ນ້ອງ ໄຟໄໝ້ ໄຟໄໝ້ເຈົ້າຂອງຍັງບໍ່ຮູ້ຈັກ ຕາພັດບໍ່ເຫັນຮຸ່ງເນາະ ພັດຢາກຜິງໄຟ. ໜາວ. ຂໍອະນຸຍາດເດີພີ່ນ້ອງ. ໜາວແຮງ. ດັງໄຟ ດັງໃຫ້ວ່າມັນ ຈະຄ່ຳດັບ. ມື້ນີ້ສິນດັບເດ້ມັນ. ມື້ໃດ? ມື້ມັນ 3 ຄ່ຳ. ມື້ໜຶ່ງ ມື້ໜຶ່ງນີ້ແຫຼະ. ໃຜຊິລົງວະ? ສາມມື້. ແມ່ ອີ່ແມ່ລາວໄປຢູ່ແລ້ວ ຄັນລາວບໍ່ຍ້າຍລາວຊິໄປນອນພຸ້ນລະ. ເອີ ຄ່າຂາຍໂຕເຫຼົ້າລາວ. ຮະ? ຊິໄປປາກຊ່ອງບໍ່ນີ້? ເອີ ເໝັນແຮງ ຢູ່ດອກ ມາແຕ່ກີ້. ເອົາຜົວໄປກຸມຫົວໄວ້. ຈະມາແວ່ເຂົານີ້. ຊິໄປປາກຊ່ອງບໍ່? ເອີ ຊື້ຢາກັນເຊື້ອກັບສະໂລງເຂັມມາເດີ. ໂອ້ ເອົາ ເຮົາຊິມາພີ້ອີກບໍ່? ເຫຼືອຊຸມເຈົ້າຢູ່ເຂົາ. ເອີ ບໍ່ໄດ້ມາ. ອ້າວ ບໍ່ໄດ້ມາ ມາເກົ່າແລ້ວ ອາ ຊິໄປນຳກໍມາ ໄປກໍມາສົ່ງເຂົາ. ມາແລ້ວກໍຊິກັບໄປອີກ. ຊິໄປສົ່ງຊອງເຂົາຢູ່ນາດູ່ ອຸດົມໄຊນາຈານ. ຈ່າຍແນ່ລອຍ. ເອົາມາໂລດ ໄດ້ກັບມາແລ້ວກໍກັບໄປອີກ. ນັ້ນແຫຼະ ຄັນຢູ່ໃນການຈັດຕັ້ງ ຍາກທີ່ຕາຍ. ບໍ່ມີເງິນສົດ. ກູລະມີເງິນສົດຕະຫຼອດ. ເຮົາບໍ່ມີເງິນສົດ. ໂອ້ ສາມຄົນເລີຍນະ. ບໍ່ ເອີ ເຮົາແຫຼະບໍ່ຢາກ ກິນຢາແມງວັນ ຈັບແລ້ວມັນຊິ ເດ້ພີ່ນ້ອງ ໄໝ້ ຂໍອະນຸຍາດ. ຖອດ ຖອດເລີຍແຫຼະ ຖອດແລ້ວກໍ ຄົນບໍ່ເຫັນຮຸ່ງ. ລອຍມາຖອດດູລອຍ. ບໍ່ ບໍ່ ເຂົາເຮັດວຽກ ບໍ່ຕ້ອງເອີ້ນເນາະ. ເອົາຫຽງເດ້. ເອົາຫຽງ ຕົວຂ້ອຍເອົາຫຽງ. ຂະໜາດທີ່ເຈົ້າເອງຍັງເອົາຫຽງ. ເຮັດບາບພີ່ນ້ອງ ສົງສານ ແຕ່ວ່າໄຄແຕ່ວ່າລູກຂຶ້ນມາແລ້ວ ລູກສາວລູກຊາຍບໍ່ໄດ້ໄປສອນ. ຍາມເຊົ້າຍ່າງແດ່ ມັນຍ່າງໄດ້. ຍ່າງໄດ້ຢູ່ດອກ. ລູກຊາຍຫາເງິນເຮັດຮ້ານເພິ່ນຍັງບໍ່ແລ້ວ ບໍ່ຈັກຫາເງິນເບິ່ງພໍ່. ໂອ້ ຢູ່ທາງດຳກໍໄດ້ຍິນສຽງລົດແດ່ພີ່ນ້ອງ ທາງເສັ້ນທີ 13 ໃຕ້. ເພິ່ນເອົາດິນເຂົ້າເນາະ ເອົາດິນເຂົ້າ ໂມມນ້ຳໄວ້ ແລ້ວກໍຊິເທພື້ນບໍ ຫຼືແນວໃດແລ້ວ.